ສຳລັບວິທີການເນາະ ຢາກໃຫ້ເຮົາເນີ້ຍສາມາດຈັບຈຸດ ແລ້ວກໍໃຫ້ຄາດການເນາະ ລາຄາເນີ້ຍຂຶ້ນໄປຕາມເກນຂອງເຮົາເນາະ ບໍ່ວ່າຈະເຂົ້າຢູ່ໃນຄູ່ເງິນໃດກໍຕາມເນາະ ຢາກໃຫ້ເບິ່ງພາບລວມຕະຫຼາດກ່ອນເດີພວກເຈົ້າ ສຳຄັນເລີຍ. ໃນຊ່ວງນີ້ນີ້ ລາຄາຍັງຢູ່ໃນຊ່ວງຂອງກາງໆຢູ່ໃນຈັງຫວະນີ້ ແຕ່ຖ້າວ່າເຮົາໃສ່ຕົ້ນທຶນຫຼາຍໜ້ອຍໜຶ່ງເນາະ ແບບເທຣດສະປອດ ຫຼືວ່າຊື້ໃນລາຄາທີ່ຕ່ຳເນາະ ແລ້ວໄວ້ຂາຍຫັ້ນນະ ຄືໃນຊ່ວງນີ້ນີ້ໂອກາດທຳກຳໄລໄດ້ເຖິງ 100% ເລີຍໄດ໋ ແຕ່ວ່າຈະຢູ່ໃນຊ່ວງເວລາທີ່ 5 ນາທີຫາ 30 ເນາະ ບໍ່ຕ້ອງຢູ່ດົນເກີນນີ້ ຖ້າວ່າເກີນນີ້ກະພອດອາດຈະລາກໄດ້ ໂດຍທີ່ວ່າສັງເກດເບິ່ງຈາກກອບຫັ້ນແຫຼະເນາະ ສຳຄັນໃນຊ່ວງໂຊນນີ້ເນາະ. ແຕ່ວ່າສຳລັບ 1 ນາທີນີ້ບໍ່ເໝາະສົມເນາະ ແບບນີ້ ອັນນີ້ຄືໄວ້ໃຫ້ເປັນແນວທາງເບິ່ງເລີຍເນາະ ເວລາທີ່ເຂົ້າເທຣດເນັ້ນເອົາໜ້ອຍໜຶ່ງ. ຄືສຳຄັນກໍຄືຕ້ອງຮູ້ວິທີຈັດການຄວາມສ່ຽງໃຫ້ກັນກັບຕົນເອງເນາະ ແລ້ວການຫາເງິນຂອງເຈົ້ານະ ມັນຈະບໍ່ໄດ້ມີຜົນເສຍເນາະ ຈະມີແຕ່ກຳໄລເນາະ ເວລາທີ່ວ່າເຈົ້າຕັດຄວາມສ່ຽງໃນຕະຫຼາດໄດ້. ທຸກກຣາຟນີ້ແຄບວ່າຈະຕິດໄຊເວຢູ່ເນາະ ສຳຄັນເນາະ ເວລາທີ່ເຮົາຈະເຂົ້າຄູ່ເງິນໃດກໍຕາມ ຮູບແບບຕະຫຼາດນີ້ຖືວ່າສຳຄັນຫຼາຍ ຕ້ອງເບິ່ງໃຫ້ລະອຽດ ຕ້ອງເບິ່ງໃຫ້ຈະແຈ້ງ ຄັນບໍ່ຊັ້ນນີ້ເຮົາຖືກກົດດັນລາຄາລ້າໄດ໋ພວກເຈົ້າ. ວິທີການເບິ່ງກໍເບິ່ງຈາກການປິດໂຕຂຶ້ນ ປິດໂຕລົງນີ້ແຫຼະເນາະ. ຖ້າວ່າໃນໂຊນລາຄາທີ່ເຮົາກຳລັງຈະເຂົ້າເນາະ ຢູ່ໃນຊ່ວງໂຊນທີ່ທຳການປິດໂຕຂຶ້ນເປັນຈຳນວນຫຼາຍເນາະ ແລ້ວກໍເປັນຫຼັກເລີຍເນາະ ໂດຍທີ່ວ່າເບິ່ງແຕ່ຈາກອະດີດມາເນາະ ຈົນມາເຖິງ ນະ ປັດຈຸບັນເນາະ ຄ້າຍໆຄືເສັ້ນສີຂຽວທີ່ຂ້ອຍໝາຍນີ້ເນາະ ຄືໃນຊ່ວງນີ້ນີ້ທຳການປິດໂຕຂຶ້ນເປັນສ່ວນຫຼາຍແບບນີ້ນະ ວິນເຣດທາງຊື້ມັນຈະສູງກ່ອນລະ ເຖິງຈະເປັນແຮງຂາຍລົງແຮງສ່ຳໃດກໍຕາມເນາະ ເປີເຊັນຊື້ມັນຈະສູງກ່ອນ. ເປັນຫຍັງເນາະ ຈຶ່ງວ່າເປີເຊັນຊື້ມັນຈະສູງກ່ອນ ເພາະມັນວັດກັນໂດຍທີ່ວ່າຖານລາຄາເນາະ ທີ່ທຳການເຂົ້າຊື້ເນີ້ຍເປັນຈຳນວນຫຼາຍເນາະ ແລ້ວຈະເຮັດໃຫ້ລາຄາເນີ້ຍດັນຂຶ້ນ. ແຕ່ວ່າໃນກໍລະນີທີ່ເຮົາໃຊ້ທາມເຟຣມໃນ 1 ນາທີເນາະ ຄືໃນລັກສະນະແບບນີ້ນີ້ ມັນຄ່ອນຂ້າງວ່າໃກ້ກັນຫຼາຍໂພດເນາະ ໂຕນີ້ກະເຊຟໆໄວ້ກ່ອນເນາະ. ແຕ່ຖ້າວ່າເວົ້າເຖິງສະບັບທີ່ເຮົາໃຊ້ຢູ່ທີ່ 10 ນາທີຂຶ້ນ ຫຼື 5 ນາທີຂຶ້ນເນາະ 5 ນາທີຈົນມາເຖິງ 30 ເນາະ ຫຼືວ່າ 1 ຊົ່ວໂມງເນາະ ເຈົ້າມາສະຕັອບລອສຢູ່ໃນຊ່ວງເກົ່າ ທີ່ຄັນເວົ້າງ່າຍໆເນາະ ເອົາຈົນເຖິງຂຶ້ນມາວ່າຈາກຈຸດທີ່ວ່າປິດໂຕເນາະ ເຈົ້າຈະເຂົ້າໄດ້ເນາະ. ດຽວກຽມເບິ່ງອອເດີໜ້າເນາະ ສຳລັບທາມເຟຣມໃນ 1 ນາທີ ດຽວເຮົາຈະເຂົ້າຊື້ໄປອອເດີໜຶ່ງ. ແຕ່ວ່າໃນຊ່ວງນີ້ນີ້ ຖ້າທຽບໃສ່ທາມເຟຣມໃນ 1 ນາທີນີ້ກໍສາມາດເຂົ້າໄດ້ເຖິງຢູ່ທີ່ 95 ເລີຍທີດຽວເນາະ ສຳລັບກອບລາຄາທີ່ໝາຍນີ້. ແຕ່ວ່າຖ້າຢາກເຕັມ 100 ກະຕ້ອງໃຫ້ມີແຕ່ທາມເຟຣມ ຫຼືວ່າງ່າຍໆກໍຄືເພີ່ມທາມເຟຣມເນາະ ຕ້ອງເພີ່ມທາມເຟຣມຂຶ້ນ ແລ້ວກໍໃນຊ່ວງຈັງຫວະຂອງກອບນີ້ກໍຕ້ອງໃຫ້ມີແຕ່ຈຸດໂຊນຊື້ຢ່າງດຽວເນາະ ເພາະວ່າໃນຊ່ວງນີ້ນີ້ໃຊ້ໄດ້ຢູ່ທີ່ 95 ຢູ່ເນາະ. ຊື້ຮອບໜຶ່ງເດີ ສາມາດໃຊ້ໄດ້ຢູ່ທີ່ 95 ຢູ່ເນາະ ແຕ່ວ່າຄວາມສ່ຽງກໍມີເຖິງ 5% ເນາະ. ເປັນຫຍັງເນາະຈຶ່ງວ່າໄດ້ເຖິງ 95 ເພາະວ່າໃນຊ່ວງນີ້ນີ້ມັນຈະມີຊ່ວງຂາຍນຳແດ່ໜ້ອຍໜຶ່ງເນາະ ແຕ່ຖ້າເວົ້າເຖິງແບບເຮົາຍອມຮັບຄວາມສ່ຽງ 5% ເນາະ ໃຫ້ແລກກັບວິນເຣດ 95 ກໍຄືໃນຈຸດນີ້ເຮົາກໍສາມາດຊື້ຂຶ້ນໄດ້ເລີຍເນາະ. ເບິ່ງວ່າຊິດັນລາຄາຂຶ້ນທັນບໍ່ໃນຊ່ວງນີ້ ເພາະວ່າໃນທາມເຟຣມໃນ 1 ນາທີນີ້ ອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ. ເບິ່ງວ່າຈະດັນທັນບໍ່. ອ້າວ ຄືນິ່ງແທ້. ໂອ້ ນິ່ງຊ້ຳເນາະ ນິ່ງຕັ້ງແຕ່ໃນຊັ້ນຂອງ 7 ວິເລີຍ. ສະແດງວ່າໃນທາມເຟຣມໃນ 1 ນາທີເນາະ ໃນຊັ້ນນີ້ນີ້ ຖ້າໃນກໍລະນີທີ່ເຮົາຍອມຮັບຄວາມສ່ຽງບໍ່ໄດ້ເນາະ ແລ້ວກໍບວກກັບໂອກາດກົດດັນລາຄາແບບນີ້ ກໍຊະລໍໄວ້ກ່ອນເນາະ. ແຕ່ຖ້າວ່າໃຊ້ເປັນ 5 ນາທີຂຶ້ນເນາະ ຄືທີ່ຂ້ອຍວ່າ ກໍຄືສາມາດຊື້ໄດ້ເລີຍເນາະ ແຮງຊື້ມັນຈະດັນຢູ່ລະເນາະ ເພາະວ່າໃນກອບພາບລວມຂອງຕະຫຼາດນີ້ ລົງມາຮອດນີ້ກໍຍັງຂຶ້ນໄດ້ຢູ່ເນາະ ລົງມາຮອດນີ້ແລ້ວກໍຂຶ້ນໄປເລີຍເນາະ ຈາກທີ່ວ່າເບິ່ງພາບລວມຕະຫຼາດ. ສະນັ້ນ ຖ້າເຮົາແບບເຮົາຢາກຈະຊື້ຖືຄອງເນາະ ວິທີການຂອງເຮົານະ ໃຫ້ແນວໂນ້ມລາຄາ ຫຼືວ່າແນວໂນ້ມຂອງກຣາຟເນາະ ມັນຂຶ້ນຕາມເກນທີ່ເຮົາຕ້ອງການ ບໍ່ວ່າຈະຊື້ຂຶ້ນ ຫຼືວ່າ ຈະຂາຍເນາະ ກໍຄືຢາກໃຫ້ເບິ່ງຈາກວິທີນີ້ເລີຍ. ສັງເກດເນາະ ກຣາຟມັນຈະໄປຕາມໆກັນເລີຍພວກເຈົ້າ. ອໍເດີນີ້ຂຽວຊ້ຳເນາະ ຂຽວນ້ອຍໆໄວ້ເນາະ. ດຽວເຮົາຈະເຂົ້າອີກອໍເດີໜຶ່ງເນາະ ເພາະວ່າໃນຊ່ວງນີ້ນີ້ ກຣາຟນີ້ກໍຖືວ່າໂອເຄກ່ອນໝູ່ລະ. ເປັນຂຽວນ້ອຍໆຢູ່ເນາະ ແຕ່ວ່າໂດຍພາບລວມເນາະ ຄັນຖ້າວ່າໃຊ້ທາມເຟຣມ 1 ນາທີ ກໍແບບອອກອໍເດີຕໍ່ອໍເດີລຽນຕິດນີ້ກະ 30 ອໍເດີເນາະ ແຕ່ວ່າຈະໄດ້ໃຊ້ຕົ້ນທຶນຫຼາຍໜ້ອຍໜຶ່ງ. ແຕ່ໃນກໍລະນີທີ່ຍອມຮັບຄວາມສ່ຽງບໍ່ໄດ້ແທ້ໆ ກໍບໍ່ແນະນຳ. ອໍເດີນີ້ບໍ່ທັນແລ້ວເນາະ ແຕ່ກໍຊື້ໄດ້ຢູ່ເນາະ ສຳລັບໃນຊ່ວງນີ້ ສາມາດຊື້ໄດ້ເຖິງ 95 ເລີຍແຫຼະເນາະ. ເປັນຫຍັງເນາະ ທັງໆທີ່ແຮງຂາຍມັນກໍຢາກເລີ່ມລົງແລ້ວ ເປັນຫຍັງຄືຊື້ເນາະ? ສັງເກດເນາະ ເບິ່ງຈາກຈຸດໂຊນໃນສ່ວນນີ້ມາ ມັນຈະເປັນໂຊນຊື້ແດ່ຫຼາຍກ່ອນ. ເວລາທີ່ວ່າມາຕ່ຳກອບນີ້ກໍໂອກາດດີດກັບສູງເລີຍເນາະ ບໍ່ແມ່ນວ່າເຫັນແລ້ວຈັ່ງເວົ້າເນາະ. ສັງເກດເບິ່ງຈາກໂຊນເກົ່າຂອງຕະຫຼາດເນາະ ໃນຊ່ວງນີ້ມາ ເວລາທີ່ພວກເຈົ້າເຂົ້າ ບໍ່ວ່າຈະເທຣດທອງຄຳ ເທຣດຫຸ້ນເນາະ ຫຼືວ່າໃນສ່ວນຂອງນ້ຳມັນ ຫຼືຕ່າງໆ ກໍຄືກັນເນາະ ວິທີການເບິ່ງ ຫຼືວ່າວິທີການສັງເກດຕະຫຼາດເນາະ ເຮັດຕັດຄວາມສ່ຽງໃຫ້ກັບຕົນເອງນະ ຢາກໃຫ້ເບິ່ງຈາກວິທີນີ້ເນາະ ມັນຈະຊ່ວຍໃຫ້ເຮົາເນີ້ຍ ເກັງກຳໄລເນີ້ຍໄດ້ງ່າຍເນາະ ແລ້ວກໍໄດ້ສູງເລີຍແຫຼະເນາະ. ໃນທາມເຟຣມໃນ 1 ນາທີ ອໍເດີນີ້ນີ້ເຮົາຈະຊື້ໄປອີກຮອບໜຶ່ງເນາະ. ໂອ້ ຄືວ່າຟ້າວຂຶ້ນສູງແທ້ບັດນີ້. ກໍຖືວ່າຍັງໄດ້ຢູ່ເນາະ 95 ແຕ່ຖ້າວ່າຂຶ້ນອີກໜ້ອຍໜຶ່ງເນາະ ຂຶ້ນມາຫາໃນຊ່ວງນີ້ນີ້ ເລີ່ມຊື້ບໍ່ໄດ້ແລ້ວເນາະ ໃນສ່ວນຂອງລາຄາ 2055. ຄັນເວົ້າງ່າຍໆ ກໍຄືເວລາທີ່ວ່າເຮົາລົງທຶນເນາະ ຫຼືວ່າເຮົາເທຣດນະ ຢາກໃຫ້ຕິດຕາມເບິ່ງຈາກເບິ່ງການປິດໂຕເນາະ ໂດຍສະເພາະທີ່ເຮົາໃຊ້ທາມເຟຣມຕ່ຳເທົ່າໃດເນາະ ຈຳເປັນທີ່ຈະຕ້ອງໄດ້ເບິ່ງພວກນີ້ທີ່ສຸດເລີຍເນາະ. ເພາະວ່າຫຍັງເນາະ ຖ້າວ່າໃນລັກສະນະຂອງກຣາຟເນາະ ຫຼືວ່າໂຊນເນາະ ໂຊນການເຂົ້າຫັ້ນນະ ລັກສະນະໃກ້ຄຽງກັນຫຼາຍນະ ມັນຈະກົດດັນລາຄາເນາະ ຄັນເວົ້າງ່າຍໆ ກໍມັນຈະຜັນຜວນເນາະ ແລ້ວຈະເຮັດໃຫ້ເຮົາລົງທຶນ ອາດຈະເຮັດໃຫ້ລາຄາຜັນຜວນ ແລ້ວກໍລົງທຶນເນາະ ບໍ່ໄດ້ຕາມເປົ້າເນາະ. ແຕ່ຖ້າວ່າເຮົາຢາກຈະໃຫ້ໄດ້ຕາມເປົ້າທຸກໆຄັ້ງເນາະ ວິທີແລກກໍຄືຢາກໃຫ້ສັງເກດເນາະ ສັງເກດເບິ່ງຈາກກຣາຟຫັ້ນແຫຼະເນາະ ແລ້ວກໍເນັ້ນລໍເຂົ້າເນາະ ເນັ້ນລໍຈັງຫວະເຂົ້າ. ຖ້າວ່າເຮົາຢາກຊື້ເນາະ ເຮົາກໍມາເບິ່ງວ່າໃນໂຊນທີ່ເຮົາກຳລັງຈະຊື້ນັ້ນຫຼາຍບໍ່ເນາະ ທີ່ທຳການປິດໂຕຂຶ້ນ ຫຼືເວົ້າງ່າຍໆ ກໍຄືຢູ່ໃນຊ່ວງລາຄາໃດເນາະ ທີ່ທຳການປິດໂຕຂຶ້ນເນາະ ແລ້ວເຮົາກໍມາໝາຍໄວ້ເນາະ ໝາຍໂຊນໄວ້ ແລ້ວກໍໄປລໍເຂົ້າຢູ່ໃນຊ່ວງນັ້ນ ເຫັນບໍ່? ໃນສ່ວນຈັງຫວະເນາະ ໂຕນີ້ນີ້ເລີ່ມຂຶ້ນລະເດ້ເນາະ ໂດຍພາບລວມຂອງຕະຫຼາດ ຕະຫຼາດກໍກຳລັງເລີ່ມດັນລາຄາຂຶ້ນ ທີ່ໃຫ້ມາຫາໃນຊ່ວງໂຊນນີ້ ແລ້ວກໍສູງສຸດຢູ່ໃນຊ່ວງໂຊນນີ້ຄືເກົ່າເນາະ. ສະແດງວ່າຍິ່ງເຮົາ ຖ້າເວລາທຽບໃສ່ ເຮົາໃຊ້ທາມເຟຣມເນາະ ຖ້າວ່າເຮົາໃຊ້ທາມເຟຣມສູງເນາະ ບວກກັບທີ່ວ່າເຮົາກຳນົດເນາະ 30 ນາທີບໍ 1 ຊົ່ວໂມງບໍ ມັນກໍຈະມາຮອດພີ້ ເຮົາກໍຈະໄດ້ກຳໄລເຕັມເລີຍ. ແຕ່ຖ້າວ່າຢູ່ເກີນນັ້ນເດ້ເນາະ ຖ້າວ່າຢູ່ເກີນ 1 ຊົ່ວໂມງ ຫຼືວ່າ 2 ຊົ່ວໂມງເນາະ ເມື່ອມາຮອດພີ້ ຖ້າວ່າກາຟລາກມາ ເຈົ້າກໍອາດຈະຂາດທຶນໃນສ່ວນຂອງກຳໄລ ຫຼືເວົ້າງ່າຍໆ ກໍຄືເຮົາເລີ່ມຢູ່ດົນໃນຕະຫຼາດຫັ້ນແຫຼະເນາະ. ແຕ່ວ່າໃນກໍລະນີທີ່ເຮົາຈະຢູ່ດົນເນາະ ເຮົາກໍຕ້ອງເບິ່ງຈາກຈຸດໂຊນເນາະວ່າ ໃນສ່ວນຂອງລັກສະນະຕະຫຼາດນັ້ນເນາະ ເຮົາຍັງສາມາດເຂົ້າຕາມເກນນັ້ນໄດ້ຢູ່ບໍ່ເນາະ. ຖ້າວ່າເຮົາສາມາດເຂົ້າຕາມເກນໄດ້ ເຮົາກໍຈຶ່ງເຂົ້າເນາະ ຫຼືວ່າເຮົາກໍຈຶ່ງອອກອໍເດີເນາະ ໂດຍສະເພາະທີ່ເຮົາໃຊ້ທາມເຟຣມໃນ 1 ນາທີເນາະ ກຳໄລແບບໄວ ຣຽວທາມຢູ່ກໍແມ່ນເນາະ ແຕ່ວ່າໃນລັກສະນະການເຂົ້າເນາະ ມັນກະ ຖ້າວ່າເຮົາເບິ່ງຈາກໂຊນໃນລັກສະນະຕະຫຼາດເນາະ ຖ້າວ່າມັນເລີ່ມໃກ້ໂຊນຂອງໄຊເວເນາະ ມັນກະຈະເຈີກັບຄູ່ແຂ່ງໃນທີ່ຫຼາຍເນາະ ລາຄາມັນກະຈະຍັງບໍ່ຊັດເຈນ ມັນກະຈະບໍ່ປອດໄພເນາະ. ແຕ່ຖ້າວ່າເຮົາຮູ້ແລ້ວເນາະ ເຮົາເນັ້ນເຂົ້າ ມັນກະຈະບໍ່ໄດ້ເສຍຫາຍເນາະ ມັນຈະມີແຕ່ຜົນກຳໄລໃຫ້ເຮົາເນາະ. ອັນນີ້ຄືຢາກຈະໃຫ້ໄວ້ເປັນແນວທາງເລີຍແຫຼະເນາະ ບໍ່ວ່າເຈົ້າຈະຕ້ອງການກຳໄລ 50 ຫຼຽນ 100 ຫຼຽນ 500 ຫຼຽນເນາະ ຖ້າເຮົາບໍລິຫານໃສ່ເນາະ ຄືຕົວຢ່າງວ່າເຮົາເຫັນເນາະ ໃນຈຸດນີ້ເຂົາໄດ້ໜຶ່ງຈຸດ ໃນຈຸດນີ້ເຂົາໄດ້ສອງຈຸດ ເຮົາບໍລິຫານຄວາມສ່ຽງໃສ່ພຽງແຕ່ສອງຈຸດເນີ້ຍ ກຳໄລ 50 ຫຼຽນ ຫຼືວ່າ 100 ຫຼຽນ ຫຼື 500 ຫຼຽນເນາະ ທີ່ເຮົາມີງົບພໍໂຕໜ້ອຍໜຶ່ງເນາະ ລົງທຶນນະ ມັນຈະໄດ້ຕາມເປົ້າເລີຍເນາະ ມັນຈະໄດ້ຕາມເປົ້າເລີຍ. ແຕ່ວ່າບໍ່ຕ້ອງແບບ ຄັນເວົ້າງ່າຍໆເນາະ ຄືໃຊ້ທາມເຟຣມໃນ 1 ນາທີເນີ້ຍ ບໍ່ແມ່ນວ່າ ຢາກໄດ້ 10 ຫຼຽນ ແລ້ວກໍຈະອອກ 10 ອອເດີ ຫຼືວ່າຢາກໄດ້ 500 ຫຼຽນ ຕ້ອງອອກ 500 ອອເດີ ແບບນີ້ນະ ບໍ່ຕ້ອງເຮັດເນາະ. ຖ້າແບບນັ້ນນີ້ ໂອກາດທີ່ຈະສ້າງກຳໄລໄດ້ເນີ້ຍຍາກສຸດເນາະ ໂດຍສະເພາະທີ່ເຮົາບໍ່ເຂົ້າໃຈຕະຫຼາດນີ້ຍິ່ງຍາກເລີຍ. ສະນັ້ນເນາະ ເຮົາກໍຕ້ອງຕິດຕາມເບິ່ງເນາະ. ຄືໃນຊ່ວງນີ້ກະເລີ່ມດັນຂຶ້ນແບບນີ້ເນາະ ຫຼາຍໆຄົນກໍຢາກຈະຊື້ຂຶ້ນ ແຕ່ວ່າໃນຄວາມເປັນຈິງຊື້ບໍ່ໄດ້ແລ້ວເນາະ. ເພາະຫຍັງເນາະ ເວລາເຮົາຕິດຕາມມາເບິ່ງຈັງຫວະຕະຫຼາດເນາະ ເຮົາກໍຈະເຫັນວ່າໃນຊ່ວງໂຊນນີ້ນີ້ ເລີ່ມມີທຳການປິດໂຕເນາະ ທີ່ຂາຍລົງນຳເນາະ ເດ ລົງກ່ອນລະຊ້ຳເນາະ. ແຕ່ກໍຈະມີທັງຊື້ນຳ ແຕ່ວ່າໃນກໍລະນີແບບນີ້ນີ້ກະ ຖ້າທຽບໃສ່ທາມເຟຣມໃນ 1 ນາທີນີ້ ຢ້ຳເລີຍເນາະ ຄືທີ່ຊີ້ແຈງໃຫ້ເບື້ອງຕົ້ນເລີຍ ຍັງບໍ່ແນະນຳໃຫ້ເຂົ້າເນາະ. ຖ້າວ່າມັນຢູ່ໃນກໍລະນີນີ້ ມັນຈະດີດເນາະ ມັນຈະກົດດັນລາຄາເຮົາ ເວລາທີ່ເຂົ້າ. ດຽວໄປເບິ່ງກຣາຟອື່ນເນາະ. ດຽວເບິ່ງຂອງນ້ຳມັນເນາະ ເພາະວ່ານ້ຳມັນຕອນນີ້ມາແຮງຢູ່ ໃນສ່ວນນີ້ເນາະ ບວກກັບລາຄາຕອນນີ້ນີ້ ໂອ້ ພຸ່ງແຮງເລີຍ. ຂໍ້ດີຢ່າງໜຶ່ງເນາະ ຂອງການລົງທຶນໃນສ່ວນຂອງລາຄາ ກໍຄືໃນກໍລະນີທີ່ລາຄາກຳລັງເລີ່ມພຸ່ງແຮງຫັ້ນນະ ບໍ່ຟ້າວໄປຊື້ຕາມເທື່ອເນາະ ແຕ່ໃຫ້ລໍຂາຍເນາະ ສຳລັບໃນການລົງທຶນໃນລາຄາ ເພາະວ່າລາຄາຍິ່ງພຸ່ງແຮງ ຍິ່ງພຸ່ງຂຶ້ນສູງເທົ່າໃດເນາະ ໂອກາດຊື້ນີ້ບໍ່ມີລະພວກເຈົ້າເນາະ ເປີເຊັນຂາຍຈະສູງກ່ອນເນາະ.